ວັນທີ 30 ຕຸລາ ປີ 2025 ຢູ່ທີ່ສະໂມສອນໃຫຍ່ຂອງແຂວງອຸດົມໄຊ ໄດ້ຈັດກອງປະຊຸມຄົ້ນຄວ້າ ປະກອບຄຳເຫັນໃສ່ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ຕິດພັນກັບການທາບທາມບຸກຄະລາກອນທີ່ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ຮອບທີ 2 ຂຶ້ນ ໂດຍການເປັນປະທານຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາສະຫາຍເລຂາຄະນະບໍລິຫານງານພັກແຂວງພ້ອມຄະນະຜູ້ແທນຈາກສີ່ແຂວງຄື ອຸດົມໄຊ, ຜົ້ງສາລີ, ຫຼວງນ້ຳທາ ແລະ ແຂວງບໍ່ແກ້ວເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ຍົກໃຫ້ເຫັນຜົນສຳເລັດ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ ໃນການເຄື່ອນໄຫວນຳພາຊີ້ນຳຄະນະບໍລິຫານງານສູນກາງພັກສະໄໝທີ 11 ທີ່ເປັນອົງການນຳສູງສຸດ ລະຫວ່າງກອງປະຊຸມໃຫຍ່ຄັ້ງທີ 11 ແລະ ຄັ້ງທີ 12. ເບື້ອງຕົ້ນ, ຄະນະບໍລິຫານງານສູນກາງພັກປະກອບດ້ວຍກຳມະການສົມບູນຈຳນວນ 71 ສະຫາຍ ແລະ ກຳມະການສຳຮອງ 10 ສະຫາຍ. ໃນນັ້ນມີກຳມະການກົມການເມືອງ 13 ສະຫາຍ ແລະ ຄະນະເລຂາທິການ 11 ສະຫາຍ. ປັດຈຸບັນຍັງມີກຳມະການສູນກາງສົມບູນທີ່ຍັງປະຕິບັດໜ້າທີ່ 63 ສະຫາຍ ແລະ ກຳມະການສຳຮອງ 10 ສະຫາຍ. ນັບແຕ່ໄດ້ຮັບການເລືອກຕັ້ງເປັນຕົ້ນມາ, ຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ດຳເນີນກອງປະຊຸມໃຫຍ່ຄົບຄະນະຕາມວາລະສາມັນ 12 ຄັ້ງ ແລະ ວິສາມັນສອງຄັ້ງ. ມາຮອດປັດຈຸບັນສາມາດປະຕິບັດຄົບຕາມວາລະທີ່ໄດ້ກຳນົດໃນກົດລະບຽບພັກສະໄໝທີ 11 ແລະ ສອດຄ່ອງກັບບັນດາເນື້ອໃນຈິດໃຈຂອງແຜນການດຳເນີນງານທີ່ຖືກຮັບຮອງໃນກອງປະຊຸມສູນກາງຄັ້ງທີ 2. ຕະຫຼອດໄລຍະ 5 ປີຜ່ານມາ, ຄະນະບໍລິຫານງານສູນກາງພັກສະໄໝທີ 11 ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ເປັນຄັນທຸງນຳໜ້າ, ໄດ້ເພີ່ມທະວີຄວາມສາມັກຄີເປັນເອກະພາບຢູ່ພາຍໃນພັກ, ເຊີດຊູຄວາມຮັບຜິດຊອບຕໍ່ປະເທດຊາດ ແລະ ປະຊາຊົນ, ຕັດສິນໃຈສູ້ຊົນຜ່ານຜ່າຄວາມຫຍຸ້ງຍາກທີ່ປະເທດຊາດປະເຊີນຢູ່, ບົນຈິດໃຈສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງ ແລະ ຮອບດ້ານທີ່ກອງປະຊຸມໃຫຍ່ຄັ້ງທີ 11 ວາງອອກ, ສົມທົບລະຫວ່າງການສຸມໃສ່ແກ້ໄຂບັນຫາເຄັ່ງຮ້ອນສະເພາະໜ້າໂດຍກົງ ທາງດ້ານເສດຖະກິດສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ການປັບປຸງບູລະນະນະໂຍບາຍພື້ນຖານ ແລະ ຍາວນານໃນການພັດທະນາປະເທດຊາດ, ຄຽງຄູ່ກັບການປັບປຸງດັດແປງກົນໄກການນຳພາຊີ້ນຳຂອງສູນກາງພັກ ແລະ ຄະນະພັກແຕ່ລະຂັ້ນ, ພ້ອມທັງປຸກລະດົມທົ່ວພັກ, ທົ່ວປວງຊົນ ເຂົ້າຮ່ວມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຢ່າງເປັນລະບົບຕໍ່ເນື່ອງ. ໃນກອງປະຊຸມ, ຄະນະຜູ້ແທນໄດ້ແບ່ງອອກເປັນສີ່ຈຸດຄົ້ນຄວ້າ, ພ້ອມກັນຕີລາຄາຄືນຜົນສຳເລັດໃນການຈັດຕັ້ງປະຕິບັດໄລຍະຜ່ານມາ ແລະ ພ້ອມກັນປະກອບຄຳເຫັນເພື່ອສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງຮອບດ້ານ, ກຳແໜ້ນປະເດັນບັນຫາທີ່ກົດໜ່ວງຖ່ວງດຶງຕົ້ນຕໍ, ບໍ່ວ່າຈະເປັນດ້ານນະໂຍບາຍ, ບັນດານິຕິກຳຕ່າງໆ ກໍຄືຂອດຈັດຕັ້ງປະຕິບັດຕົວຈິງ, ໂດຍສົມທົບກົມກຽວລະຫວ່າງການແກ້ໄຂສະເພາະໜ້າກັບການແກ້ໄຂບັນຫາພື້ນຖານຍາວນານ. ພ້ອມກັນນັ້ນ, ຕ້ອງເສີມຂະຫຍາຍສະຕິປັນຍາ, ຄວາມຮັບຜິດຊອບສູງສຸດຂອງຖັນແຖວພະນັກງານສະມາຊິກພັກ ແລະ ຮັບປະກັນການສະໜັບສະໜູນອັນແຂງແຮງຂອງສັງຄົມ, ຕັ້ງໜ້າຄົ້ນຄວ້າສະແຫວງຫາຄວາມຮູ້ໃໝ່ ແລະ ການປ່ຽນແປງທີ່ຕັ້ງໜ້າ ເປັນແບບຢ່າງໃນການດຳລົງຊີວິດ ແລະ ການເສຍສະຫຼະເພື່ອພາລະກິດລວມຂອງພັກ ແລະ ຂອງຊາດ, ມີສະຕິປະຕິບັດລະບຽບວິໄນ ແລະ ຢູ່ພາຍໃຕ້ການຕິດຕາມກວດກາຂອງມະຫາຊົນ ແລະ ການຈັດຕັ້ງພັກລັດໃນຂັ້ນຕົນສັງກັດຢູ່ ກໍຄືການຈັດຕັ້ງຂັ້ນເທິງທີ່ມີຂອບເຂດສິດກວດກາ. ການແກ້ໄຂບັນຫາຢູ່ພາຍໃນພັກ, ບັນຫາເສດຖະກິດສັງຄົມບົນພື້ນຖານເພີ່ມຄວາມສັກສິດຂອງລະບຽບກົດໝາຍ, ສ້າງແຜນການເຄື່ອນໄຫວດ້ານການເມືອງໃຫ້ເປັນລະບົບໜັກແໜ້ນ ແລະ ການບໍລິຫານເສດຖະກິດສັງຄົມໃຫ້ເຂົ້າສູ່ມາດຖານທີ່ເປັນລະບົບ, ເຂັ້ມແຂງເດັດຂາດ, ທັງຫັນເປັນທັນສະໄໝ, ຮັບປະກັນຄວາມໂລ່ງລ່ຽນວ່ອງໄວໂປ່ງໃສ, ເພື່ອໃຫ້ສັງຄົມໄດ້ຮັບຄວາມສະດວກສະບາຍໃນການໃຊ້ບໍລິການຈາກລັດ. ຫຼີກການຍົກເວັ້ນ ແລະ ການເລືອກປະຕິບັດກົດໝາຍອັນຈະສ້າງຄວາມສັບສົນວຸ່ນວາຍ ແລະ ຂາດຄວາມເຊື່ອໝັ້ນຂອງສັງຄົມຕໍ່ລະບົບລວມ. ທັງໝົດນີ້ແນໃສ່ເພື່ອເຮັດໃຫ້ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ມີເນື້ອໃນຄົບຖ້ວນ, ເລິກເຊິ່ງ, ຖືກກັບຄວາມເປັນຈິງ, ເຫັນໄດ້ ແລະ ເສີມຂະຫຍາຍດ້ານຕັ້ງໜ້າປັບປຸງແກ້ໄຂຈຸດອ່ອນຂໍ້ຄົງຄ້າງ, ຂໍ້ຈຳກັດຖືກຈຸດ, ສືບຕໍ່ສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງ ແລະ ຮອບດ້ານ. ໃນໂອກາດດຽວກັນກໍໄດ້ຜ່ານມາດຕະຖານເງື່ອນໄຂຂອງຜູ້ທີ່ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກຮອບທີ 2, ທາບທາມກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກຮອບທີ 1 ສະໄໝທີ 12. ໃນນີ້ລາຍຊື່ເປົ້າໝາຍຜູ້ອອກຮັບສະໝັກກຳມະການສົມບູນສູນກາງພັກຈຳນວນ 151 ສະຫາຍ, ຍິງ 25 ສະຫາຍ, ກຳມະການສຳຮອງສູນກາງພັກຈຳນວນ 45 ສະຫາຍ, ຍິງ 6 ສະຫາຍ. ສຳລັບການທາບທາມກຳມະການກົມການເມືອງສູນກາງພັກຈຳນວນລາຍຊື່ມີ 8 ສະຫາຍ, ຍິງ 1 ສະຫາຍ, ຄະນະເລຂາທິການສູນກາງພັກ 5 ສະຫາຍ, ຍິງ 2 ສະຫາຍ. ຄັດເລືອກໃນຄັ້ງນີ້ ຜູ້ແທນສົມບູນສຳຮອງ 4 ແຂວງ ແລະ ຄະນະຮັບຜິດຊອບຈາກສູນກາງທັງໝົດ 129 ສະຫາຍ ໄດ້ໃຊ້ສິດປະຊາທິປະໄຕເລືອກເຟ້ນເອົາຄະນະບໍລິຫານງານສູນກາງພັກ ໃຫ້ໄດ້ຜູ້ທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ທຸ່ມເທກຳລັງແຮງກາຍແຮງໃຈ ເພື່ອຜົນປະໂຫຍດລວມຂອງຊາດ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.